ໂອເຄ ແລະໃນມື້ນີ້ເຮົາຈະໄປເອດິດຮູບກັນ. ເປັນຫຍັງຕ້ອງເອດິດຮູບ? ຄືຮູບທຸກຮູບເນາະ ມັນກໍບໍ່ໄດ້ອອກມາເພີເຟັກ ຄືແບບບາງທີມັນກໍບໍ່ໄດ້ອອກມາຕາມຈິນຕະນາການຂອງເຮົາ ລະເຮົາກໍຕ້ອງໄດ້ໄປເອດິດມັນ ບໍ່ໜ້ອຍກໍຫຼາຍ ກະຕາມຄວາມມັກຂອງໃຜມັນ. ຄືມື້ນີ້ຈະພາໄປເອດິດຮູບທີ່ວ່າໄດ້ອອກໄປຖ່າຍຫວ່າງທິດແລ້ວໆ ປະມານນັ້ນ. ມັນເປັນຮູບຕອນຄ່ຳ ເຊິ່ງການຖ່າຍຮູບຕອນຄ່ຳເນາະ ມັນມັກຈະບໍ່ງາມ ມັນກໍຕ້ອງໄດ້ມີການເອດິດກັນໜ້ອຍໜຶ່ງ. ຄືບາງທີບ່ອນເຮົາໄປຖ່າຍ ມັນອາດຈະມີແສງໜ້ອຍ ຫຼືວ່າອາດຈະບໍ່ມີແສງເລີຍ ອາດຈະເປັນສີທີ່ໜ້າເບື່ອ ແສງທີ່ໜ້າເບື່ອ ທີ່ບໍ່ມີສີສັນຫຍັງ. ເຊິ່ງມື້ນີ້ເຮົາຈະມາເອດິດຈາກຮູບນີ້ໄປເປັນຮູບນີ້. ແນ່ນອນຢູ່ແລ້ວເນາະ ມື້ນີ້ເຮົາຈະໄປເອດິດຮູບໃນຄອມ ເພາະເຮົາຖ່າຍຢູ່ກ້ອງ. ຮູບທີ່ເຮົາຖ່າຍມັນເປັນ RAW ບໍ່ແມ່ນ JPEG ຄືຮູບມັນກໍຈະມີຊະນິດຂອງມັນ ຄືໂທລະສັບທົ່ວໄປກໍຈະຖ່າຍ JPEG ຄືໄຟລ໌ປະມານ 5 ເມັກ ບາງໂທລະສັບກໍຈະຖ່າຍ RAW ໄດ້. ຄັນວ່າໃຜຖ່າຍ RAW ໄດ້ກໍຢາກແນະນຳ. ຊອບແວໃນມື້ນີ້ທີ່ບິກຈະໃຊ້ກໍຈະແມ່ນ Lightroom Classic CC ຫຼາຍຄົນອາດຈະບໍ່ຮູ້ຈັກ ຄືຄັນບໍ່ເວົ້າກໍຈະບໍ່ຮູ້ເລີຍຫັ້ນແຫຼະວ່າເຂົາເຈົ້າໃຊ້ອັນນີ້ເພື່ອເອດິດຮູບ ເພື່ອໃນການປ່ຽນສີ ປັບແສງອີ່ຫຍັງ ມັນໄດ້ດີກວ່າ Photoshop ຄື Photoshop ມັນຈະກ່ຽວໄປເນັ້ນການຕັດຕໍ່ ຄື Lightroom ມັນຈະມາເນັ້ນການປັບສີປັບແສງໃນຮູບຫຼາຍກວ່າ. ແລ້ວຕອນນີ້ເຮົາກໍມາຢູ່ໃນ Lightroom ກັນແລ້ວ ແລ້ວນີ້ກໍຄືຮູບທີ່ຖ່າຍມາ ກໍຄືເປັນຮູບທຳມະດາ ຄືບໍ່ໄດ້ເອດິດຫຍັງເລີຍ ກະເປັນຮູບທີ່ຖ່າຍມາແລ້ວອອກມາແບບນີ້ແຫຼະ ແລ້ວມັນກໍບໍ່ໄດ້ມີສີສັນຫຍັງ ຄືມັນໜ້າເບື່ອລະ. ມື້ນີ້ເຮົາຊິມາຕື່ມສີໃນ Lightroom ໃນການຕື່ມສີໃຫ້ມັນເຂັ້ມຂຶ້ນ ປ່ຽນສີ ປັບສີ. ໃນນີ້ເນາະ ມັນກໍຈະມີ Basic Tone Curve HSL ເຮົາຈະມາເນັ້ນພວກນີ້ ຕົວເນີ້ຍ ຕົວທີສາມເນີ້ຍ ຄືໃນ Basic ຢ່າງແລກກໍຈະມີໃຫ້ເຮົາປັບ Temperature ກໍມີໃຫ້ເຮົາປັບຢູ່ນີ້ ກໍຄືປັບ Temperature ກະເວລາໄປຫາຊ້າຍເນາະ ມັນກໍຈະໄປຫາອີ່ຫຍັງທີ່ແບບມັນເຢັນໆ ໜາວໆ ອາດຈະໄປເປັນສີຟ້າ ລະມາຟາກຂວາຊິເປັນອີ່ຫຍັງທີ່ຮ້ອນໆ ກໍຄື Temperature ກໍມີຮ້ອນກັບໜາວຫັ້ນແຫຼະ. ແລ້ວຕໍ່ມາກໍແມ່ນ Tint ກໍແມ່ນປັບໂທນຂຽວບົວ ເຮົາກໍຊິໄດ້ໃຊ້ໜ້ອຍໜຶ່ງ. ແລ້ວມານີ້ກໍຈະມີ Exposure ກໍຄືການຫຼິ້ນ Exposure ກໍຄືການປັບແສງຂຶ້ນຫັ້ນແຫຼະ ແບບຈາກຮູບ ສົມມຸດວ່າຮູບມືດມາ ປັບຂຶ້ນ ປັບຫຼາຍ ມັນກະມີ noise ກໍຄືແລ້ວແຕ່ຄວາມສາມາດຂອງກ້ອງ ຄືຖ່າຍອອກມາແລ້ວປັບໄດ້ສ່ຳໃດ ແລ້ວມັນບໍ່ມີ noise ກະອັນນັ້ນຂຶ້ນກັບຄວາມສາມາດຂອງກ້ອງ. ຄືຢູ່ນີ້ກະ ມັນກະງາມລະ ຈະປະໄວ້ຈັ່ງຊີ້ແຫຼະ ໃນ original ຂອງມັນ. Contrast ກໍຈະແມ່ນຄວາມເຂັ້ມ ເຫັນບໍ່ ຄວາມເຂັ້ມ ກໍລອງໂຫຼດມາໃຊ້ກັນເບິ່ງ ຄືມັນບໍ່ໄດ້ມີຫຍັງຍາກດອກ. ແລ້ວ Highlight ກໍຈະແມ່ນອີ່ຫຍັງທີ່ເປັນແສງ ຈາກຕົວໜັງສືຢູ່ນີ້. ໃນຂໍ້ດີຂອງການຖ່າຍ RAW ຫຼືວ່າ DNG ເຮົາຖ່າຍອອກມາມັນເກັບລາຍລະອຽດໃນພວກແສງນີ້ມັນໄດ້ດີ ກໍຄືເວລາເຮົາຢາກເຫັນຕົວໜັງສືບໍ ຫຼືວ່າເຮົາບໍ່ຢາກໃຫ້ເຫັນ ເຮົາກໍປັບໄດ້ຊີ້ນະ. ຄືການປັບ Highlight ຄືດຶງແສງລົງ ດຶງແສງຂຶ້ນ ອີ່ຫຍັງທີ່ມັນເປັນແສງ. ໃນ Shadow ອີ່ຫຍັງທີ່ວ່າມັນເປັນເງົາຫັ້ນແຫຼະ ກໍເວລາເອົາໄປຊ້າຍມັນຈະມືດ ເອົາໄປຂວາມັນຈະແຈ້ງ. ຄືເນີ້ຍ ຄື Shadow ຂ້າງຫຼັງທຸກໆຢ່າງເນີ້ຍ ມັນກໍຈະແຈ້ງເບິດເລີຍ. ປັບສີຂາວ ໃນການປັບສີຂາວຫັ້ນແຫຼະ ແຈ້ງຄ້າຍໆ Highlight ແຕ່ມັນຈະເນັ້ນໄປໃນສີຂາວຫຼາຍກວ່າ. Black ກໍຄືກັນ ກໍຄ້າຍໆເງົາ ກໍລອງໄປສຶກສາເບິ່ງ. ແລ້ວມາບ່ອນນີ້ກໍຄືບ່ອນທີ່ເຮົາຈະມາໃຊ້ໂດຍເດັ່ນໆເລີຍ ຄືເຮົາຈະມາປັບສີແດງ ສີສົ້ມ ສີເຫຼືອງ ສີຂຽວ ສີຂຽວທະເລ ສີຟ້າ ສີມ່ວງ ແລ້ວກໍສີບົວນີ້. ແຕ່ກ່ອນອື່ນຢາກມາປັບ Temperature ໜ້ອຍໜຶ່ງ ກໍຄືມັນຢາກໄປລຽວເຫຼືອງໆໂພດ ຄືຮູບທີ່ວ່າເຮົາມີຢູ່ນີ້ ມັນບໍ່ໄດ້ເຫຼືອງໆ ມັນຈະໄປອອກຟ້າໆ ຊັ້ນເຮົາກໍຕ້ອງປັບອີ່ຫຍັງທີ່ມັນໄປເປັນຟ້າໆ 3200 ບໍ່ເນາະ 3400 ຊະ 3400 ໜ້າຈະໂອເຄລະ. ອັນນີ້ໜ້າຈະ 52 ຊະ ໃຫ້ມັນອອກບົວ ມ່ວງໜ້ອຍໜຶ່ງ. Exposure ນີ້ບໍ່ປັບດອກເນາະ ມັນງາມລະ. ແລ້ວບັດນີ້ເຮົາມາເຂົ້າຈຸດປະສົງຂອງເຮົາເລີຍ ຄືເຮົາຢາກມາໃສ່ສີໃຫ້ມັນເຂັ້ມຂຶ້ນ ປ່ຽນສີໃຫ້ມັນໄປໃນສີອື່ນ ມາປັບສີປັບໂທນມັນ. ກໍຄືເຂົ້າມາ HSL Color ນີ້ ມັນຈະມີໃຫ້ເຮົາເລືອກຄືສີແດງ ສີສົ້ມ ອີ່ຫຍັງທີ່ວ່າເປັນສີແດງ. ຄື Hue ນີ້ ຄືຈື່ງ່າຍໆ ໃນການຫຼິ້ນ Hue ກະໄປຟາກຊ້າຍນະ ກໍຈະເປັນສີທີ່ໃກ້ຄຽງຂອງຟາກຊ້າຍ ກໍຈະເປັນສີມ່ວງ ເຊິ່ງສີແດງຢູ່ລະຫວ່າງກາງຂອງສີມ່ວງກັບສີສົ້ມ. ໄປຊ້າຍກໍຈະອອກມ່ວງໆ ໄປຂວາມັນກໍຈະອອກສົ້ມໆ ເຫຼືອງໆ ໄປ. ແຕ່ໃນກໍລະນີນີ້ຢາກໃສ່ປະມານເທົ່າໃດ? ບໍ່ແມ່ນໃສ່ຫຼາຍກໍໄດ້ ມັນຢາກງານລະ. ລະ Saturation ນີ້ກໍຈະມາປັບຄວາມເຂັ້ມຂອງສີ ປັບຫຼາຍກໍໜ້າແດງເນາະ ປັບແບບໃຫ້ມັນພໍດີ. 40 ລະ Luminance ກໍຈະແມ່ນການປັບເງົາຫັ້ນແຫຼະ ປັບແສງຂອງສີ. ຄືສີແດງເຮົາຢາກໃຫ້ມັນແຈ້ງຊີ້ນະ ເຮົາດຶງມັນຂຶ້ນ ດຶງຂຶ້ນແລ້ວບໍ່ງາມກໍບໍ່ດຶງ. ຕໍ່ມາສີສົ້ມ ສີສົ້ມເຮົາກໍຢາກໃຫ້ມັນເປັນສີແດງໜ້ອຍໜຶ່ງ ໃຫ້ແບບເຂົ້າໄປໃນໂທນກັນ. ຄືຈະເຫັນ ສັງເກດບ່ອນຈຸດນີ້ ມັນຈະເປັນສີສົ້ມ ແລ້ວເຮົາຮູ້ເລີຍວ່າມັນສີສົ້ມ ເຮົາຢາກໃຫ້ມັນກົມກືນຫັ້ນ ເຮົາກໍຕ້ອງໄປຫາສີແດງ ກໍຄືລາກໄປເລີຍ ໄປ 500 ເລີຍ. ໂອເຄ ບໍ່ປັບດີກວ່າ ໄປສີເຫຼືອງ. ສີເຫຼືອງຢູ່ນີ້ບໍ່ຄ່ອຍມີ ເຊິ່ງບໍ່ປັບກໍໄດ້ ບໍ່ຕ້ອງປັບກໍໄດ້ ກໍຂ້າມໄປ. ສີຂຽວ ຂຽວກໍບໍ່ມີ ບໍ່ ແລ້ວຕໍ່ມາຈະແມ່ນສີຂຽວຟ້າທະເລນີ້ ກະຢູ່ໃນນີ້ກໍບໍ່ຄ່ອຍມີ ເຊິ່ງປັບໄປກໍບໍ່ເຫັນຄວາມແຕກຕ່າງ ກໍບໍ່ປັບ. ແລ້ວມາສີຟ້າ ຄືສັງເກດເບິ່ງ ຢາກໃຫ້ເນັ້ນ ຄືແບບເຮົາເຫັນສີໃດບໍ່ມີ ເຮົາກໍຂ້າມກໍໄດ້ ແຕ່ນີ້ຢາກໃຫ້ຮູ້ ຢາກໃຫ້ເຫັນຊື່ໆ ຄືວ່າມາສີນີ້ມັນກໍບໍ່ໄດ້ມີຫຍັງ ຢາກເຮັດໃຫ້ທຸກຄົນເບິ່ງ. ສີຟ້ານີ້ ຄັນວ່າປ່ຽນໄປນີ້ ປ່ຽນຫຼາຍເລີຍ ເຫັນບໍ່? ປ່ຽນຫຼາຍເລີຍແມ່ນບໍ່? ເຮົາກໍເລືອກເອົາ ຢາກໃສ່ຄວາມເຂັ້ມເທົ່າໃດ -80. Saturation ກໍຄືຄວາມເຂັ້ມ ເຂັ້ມສ່ຳໃດ? ຕອນນີ້ບິກຊິໃສ່ 100 ເລີຍ ເພາະມັນງາມດີ. ມາສີມ່ວງອີກ ມັນກໍຍັງຢູ່ໃກ້ໆກັບສີຟ້າ ຂໍໃສ່ສີນີ້ ກໍຄືໃກ້ຄຽງກັບຮູບທີ່ເອດິດລະ ກໍຄືອັນນີ້ຫັ້ນແຫຼະ Saturation ຄັນເຮົາປັບເຂັ້ມໄປມັນກໍບໍ່ງາມ ເຮົາກໍບໍ່ປັບ. ແລ້ວຕໍ່ມາກໍຈະແມ່ນສີມາເຈນຕາ ກໍຄືສີມ່ວງບົວຫັ້ນແຫຼະ. ເຂົ້າມາກໍ ມັນກໍບໍ່ຫຍັງປ່ຽນຫຼາຍ ແຕ່ສັງເກດເບິ່ງສົບ ກໍຄືຄັນວ່າເຮົາເລື່ອນໄປ ສົບຂອງບິກມັນຈະອອກເປັນສີມ່ວງ ເຊິ່ງມັນບໍ່ແມ່ນສິ່ງທີ່ບິກຕ້ອງການປານໃດ ໃຫ້ມັນເປັນສີແດງຄືເກົ່າ ແຕ່ກໍຢາກໃຫ້ມັນອອກມ່ວງໜ້ອຍໜຶ່ງ ກໍປັບໆມາໜ້ອຍໜຶ່ງຊະ. ບໍ່ ໄປຫາສີແດງເອົາ. ໂອເຄ Saturation ປະມານ 40 ແລ້ວກໍແລ້ວແລ້ວ ກໍແຄ່ສ່ຳນີ້ ຄືການຫຼິ້ນສີງ່າຍໆ ແຕ່ມັນກໍມີຫຍັງທຽບ ເຮົາສາມາດຕື່ມເຂົ້າໄປອີກຕາມຄວາມຕ້ອງການຂອງເຮົາໄດ້ ຄືເຮົາຢາກໄດ້ແບບໃດເຮົາກະໄປຫຼິ້ນເອົາ ກໍຄືແບບໄປສຶກສາກັນເບິ່ງ. ແລ້ວຮູບນີ້ກໍຄືຮູບມື້ນັ້ນໄປຖ່າຍ ມັນກໍຫຼາຍຮູບ ແຕ່ວ່າ Lightroom ມັນມີຄວາມສະດວກອັນໜຶ່ງ ກໍຄືເຮົາສາມາດ Copy ທຸກຢ່າງທີ່ເຮົາເອດິດຢູ່ຮູບນີ້ໄປໃສ່ໃນຮູບນີ້ໄດ້ ກໍຄືມາ Paste ໃສ່ ແລ້ວມັນກໍຈະອອກມາແບບນີ້. ແລ້ວໃນ Lightroom ມັນກໍສາມາດລຶບສິວໄດ້ຄືກັນ ກໍຄືແບບອາດຈະເຫັນສິວນີ້ ກໍລຶບໄດ້ ກໍລຶບໄດ້ຄືກັນ ແຕ່ກໍລຶບບໍ່ຄັກທໍ່ Photoshop ກໍຄື Photoshop ມັນມີໃຫ້ລຶບແລ້ວກໍປັບອັນນັ້ນປັບນີ້ໄດ້ຄັກກວ່າ. ມັນກໍມີເຄື່ອງມືຫຼາຍຢ່າງຢູ່ ແຕ່ແບບອັນນີ້ແມ່ນເຄື່ອງມືທີ່ໄດ້ໃຊ້ຫຼັກໆ ຄືອາດຈະເຫັນສີຟ້າຢູ່ນີ້ ຄືມັນຢາກເຂັ້ມໆເກີນໄປ ກໍໄປປັບໃຫ້ມັນອ່ອນໆແດ່ໜ້ອຍໜຶ່ງກໍໄດ້. ລະວິດີໂອຈົບພຽງເທົ່ານີ້ ກໍຄືມັນກໍງ່າຍໆ ຄັນວ່າເຮົາໄປສຶກສາອີ່ຫຍັງກັບມັນເບິ່ງ ກໍມັນບໍ່ໄດ້ມີຫຍັງຍາກ. ແລ້ວກະຄັນວ່າໃຜມີຄຳຖາມຫຍັງກະຄອມເມັນລົງນີ້ໂລດ ກໍຈະໄປຕອບທຸກໆຄຳຖາມ. ແລ້ວກະສຳລັບໃຜທີ່ໄປເຫັນຄອນເທັນ ຄືໄປເຫັນຮູບນັ້ນມາ ຫຼືແບບສົງໄສວ່າເຮັດຈັ່ງໃດ ກະຄອມເມັນແລ້ວກໍມາຖາມບິກໄດ້ ກໍຄືຣີເຄວດມາ ແລ້ວບິກກໍຈະມີໃຫ້ເບິ່ງ ຄືໄປສຶກສາເບິ່ງວ່າເຮັດຈັ່ງໃດ ແລ້ວກໍຊິມາສອນ. ກໍມັນບໍ່ໄດ້ມີຫຍັງຍາກດອກ. ລັບນີ້ນະ ກໍ ຕິດຕາມກັບບິກກັບຕອນຕໍ່ໄປ. ຄືຫຼັກໆກໍຈະມາເຮັດວິດີໂອກ່ຽວກັບພວກນີ້ແຫຼະ ການແຕ່ງຮູບ ການໃຊ້ແອັບຊອບແວ ອີ່ຫຍັງຕ່າງໆນານາດອກ. ຕິດຕາມຕອນຕໍ່ໄປ. ບາຍບາຍ.